ະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກະຄລິບນີ້ກໍບໍ່ມີຫຍັງຫຼາຍເນາະ, ຕອນນີ້ເຮົາກໍປີ້ງກົບ ເຮົາປີ້ງກົບປີ້ງປູກິນຢູ່ ຄືເຮົາອອກຈາກປ່າມາ ຫາມາເມື່ອກີ້ນີ້ເນາະ. ຕອນນີ້ກໍ່ໄຟແລ້ວກໍປີ້ງກົບປີ້ງຂຽດກິນຢູ່ເນາະທຸກຄົນເນາະ. ຄືຄຳຖາມ ຊິມາຕອບຄຳຖາມເນາະ, ງ່າຍໆ ຄືຊິມາຕອບຄຳຖາມເນາະ ສຳລັບຄລິບນີ້ເນາະ. ຄືເຄີຍມີນ້ອງໆ ຫຼືວ່າເຄີຍມີ FC ຫຼາຍຄົນທີ່ຖາມເຂົ້າມາວ່າ ເວລາເຂົ້າປ່າແບບນີ້ ເຂົ້າປ່າຕະຫຼອດແບບນີ້ເນາະ ເຄີຍເຈີເລື່ອງແບບສິ່ງແປກປະຫຼາດບໍ່ ຫຼືວ່າແບບສິ່ງທີ່ແບບບໍ່ຊ່າງເວົ້າບໍ່ເນາະ. ມື້ນີ້ກໍເລີຍວ່າຖືໂອກາດນີ້ເນາະ ຊິມາເລົ່າໃຫ້ທ່ານຜູ້ຊົມໄດ້ຮັບໄດ້ຟັງກັນເນາະ. ໂອເຄ ກິນປູແປັບໜຶ່ງທຸກຄົນ. ບັນຍາກາດຢູ່ປ່າກໍຊິປະມານນີ້ແຫຼະທຸກຄົນ, ໄດ້ຍິນແຕ່ສຽງກົບ ສຽງນົກ ສຽງໜູຮ້ອງ ງຽບສະຫງົບ. ລົດຊາດຂອງມັນ ສິ່ງຂອງທີ່ມາຈາກທຳມະຊາດ ມັນມີລົດຊາດໃນຕົວຂອງມັນຢູ່ແລ້ວນະ, ບໍ່ຈຳເປັນຕ້ອງເຄື່ອງປຸງໃສ່ຫຼາຍເນາະ. ລົດຊາດຂອງອາຫານຄວນຈະຢູ່ທີ່ວັດຖຸດິບຫຼາຍກວ່າທີ່ຢູ່ເຄື່ອງປຸງເນາະ. ເພາະສະນັ້ນ ຄົນປ່າຄົນດອຍຄືເຮົານີ້ບໍ່ຄ່ອຍໃຊ້ເຄື່ອງປຸງຫຼາຍປານໃດທຸກຄົນ. ໂອເຄທຸກຄົນ, ເມື່ອກີ້ເຮົາເວົ້າເຖິງເລື່ອງແປກປະຫຼາດເນາະ. ຄືຕາມຕັ້ງແຕ່ຂ້ອຍເກີດມາ ເພາະວ່າເຄິ່ງໜຶ່ງຂອງຊີວິດກໍຂ້ອຍຈະຢູ່ກັບປ່າແບບນີ້ແບບນີ້ມາຕະຫຼອດເນາະ. ແຕ່ວ່າເລື່ອງທີ່ແປກປະຫຼາດ ແລ້ວເລື່ອງທີ່ເຮັດໃຫ້ຂ້ອຍຢ້ານການເຂົ້າປ່າໄປຊົ່ວໄລຍະໜຶ່ງ ກໍຄືຍ້ອນກັບໄປເມື່ອປະມານ 2 ປີທີ່ແລ້ວເນາະ. ຕອນນັ້ນຂ້ອຍຫາກໍກັບມາຈາກຫວຽດນາມໃໝ່ໆ ໄປເຂົ້າປ່າ ເວົ້າງ່າຍໆ ໄປນອນປ່ານັ້ນແຫຼະທຸກຄົນ, ນອນປ່ານຳ ມີພໍ່ ມີອ້າຍເຂີຍສອງຄົນ ແລ້ວກໍມີນ້າບ່າວຜູ້ໜຶ່ງເນາະ. ມີສີ່ຫ້າຄົນໄປນຳກັນເນາະ. ຕອນນີ້ພໍ່ເພິ່ນກໍເສຍໄປແລ້ວ. ຄືເຂົ້າປ່າໄປແລ້ວກໍຕາມທົ່ວໄປແລ້ວ ເວລາເຂົ້າປ່າເນາະ ເວລາຊິໄປຫາອາຫານນະ ພວກເຮົາຕ່າງຄົນຕ່າງແຍກທາງກັນເນາະ, ໄປຄົນລະທາງກັນເພື່ອໄປຫາອາຫານ. ຊິກັບມາພໍ້ກັນກໍຕອນຄືນ ຫຼືວ່າຕອນເຊົ້າເນາະ, ເພາະວ່າເຮົາຈະໄປຫາອາຫານກໍຕອນແລງໆກັບຕອນເຊົ້າເນາະ. ຄືໄປຕອນແລງຈະກັບມາຕອນເດິກປະມານ 11 12 ໂມງແບບນີ້. ຕອນນີ້ກະນີ້ ຕອນນີ້ 23 ໂມງໄປ 33 ນາທີເນາະ, ໃກ້ຊິຮອດທ່ຽງຄືນແລ້ວ 12 ໂມງຍາມກາງຄືນນັ້ນລະ ເວົ້າງ່າຍໆເນາະ. ຄືເຮົາໄປເຂົ້າປ່າໄປເນາະ ແຍກໄປຄົນລະທາງແຫຼະ ປະມານ 11 12 ໂມງກາງຄືນ ແລ້ວຂ້ອຍກໍຊິກັບມາແຄມ ຫຼືວ່າຊິກັບມາກະທ່ອມທີ່ເຮົາປຸກໄວ້ຢູ່ກາງປ່າເນາະ. ຄືຕ້ອງບອກວ່າພື້ນທີ່ທີ່ຂ້ອຍໄປນອນປ່ານັ້ນເນາະ ເປັນພື້ນທີ່ທີ່ຂ້ອຍຄຸ້ນເຄີຍທີ່ສຸດ ເພາະວ່າຂ້ອຍໄປຕະຫຼອດນະ. ແຕ່ວ່າວັນນັ້ນເນາະ ຫຼົງທາງ ກັບມາບໍ່ໄດ້, ພຽງແຕ່ວ່າຂ້ອຍຢູ່ຫ່າງຈາກທີ່ເຮົາຕັ້ງຕູບໄວ້ຫັ້ນນະ ປະມານ 300 ແມັດ ຫາ 400 ແມັດຊື່ໆເນາະ. ໄດ້ຍິນສຽງເຂົາລົມກັນຢູ່ນະ ແຕ່ວ່າຂ້ອຍບໍ່ສາມາດອອກໄປຫາເຂົາໄດ້ເນາະ. ເຮັດຈັ່ງໃດກໍບໍ່ມີທາງອອກໄປໄດ້. ຄືຂ້ອຍບໍ່ເຄີຍເຊື່ອເລີຍວ່າຢູ່ໃນປ່ານີ້ຈະມີເຄືອເຂົາຫຼົງ ຫຼືວ່າຈະມີແມ່ນຫຍັງເນາະ. ແຕ່ວ່າເທື່ອນັ້ນແຫຼະ ເຮັດໃຫ້ຂ້ອຍເຊື່ອມາຕະຫຼອດເນາະ. ແລ້ວກໍເຖິງວ່າບໍ່ເຊື່ອ ແຕ່ວ່າຂ້ອຍກໍບໍ່ເຄີຍລົບຫຼູ່ເນາະ. ແຕ່ວ່າຍ້ອນວ່າເຮົາໄດ້ໄປຮັບແບບອິດທິພົນຈາກສັງຄົມພາຍນອກຫຼາຍເນາະ ກໍເລີຍວ່າບໍ່ຄ່ອຍເຊື່ອເລື່ອງປ່າ ເລື່ອງແບບອາຖານແມ່ນຫຍັງເທົ່າໃດເມື່ອກ່ອນເນາະ. ແຕ່ວ່າຕັ້ງເທື່ອນັ້ນແຫຼະ ຢ່າງທີ່ບອກໄປເນາະ ຄືໄດ້ຍິນສຽງພໍ່ ສຽງອ້າຍເຂີຍ ພີ່ເຂີຍເຂົາ ສຽງນ້າບ່າວເຂົາລົມກັນຢູ່ຫັ້ນ ໃກ້ໆນີ້ເອງ ປະມານຫ່າງຈາກທີ່ຂ້ອຍຫຼົງທາງຢູ່ເນາະ ຈະປະມານ 300-400 ແມັດນະ. ແລ້ວກໍເປັນ ຕ້ອງບອກວ່າເປັນປ່າແກ່ເນາະ ເປັນປ່າແບບປ່າເລິກໆເລີຍ. ຂ້ອຍກໍຮ້ອງໃສ່ເຂົາ ບໍ່ຮູ້ວ່າ ບໍ່ຮູ້ທາງຊິອອກໄປຫັ້ນນະ. ຂ້ອຍຮ້ອງໃສ່ເຂົາ ແຕ່ວ່າເຂົາກໍບໍ່ຕອບ. ຂ້ອຍກໍຈົນປັນຍາເນາະ ຫາທາງອອກໄປນີ້ປະມານ 3 ຊົ່ວໂມງເລີຍແຫຼະ ຈົນຮອດ 3 ໂມງກາງຄືນເນາະ ຫຼືວ່າຕີ 3 ຕາມພາສາໄທນະທຸກຄົນ. ກໍອອກໄປບໍ່ໄດ້ເນາະ ຈົນເຂົານອນໝົດແລ້ວເນາະ ອອກໄປບໍ່ໄດ້ທຸກຄົນ. ຈົນຢູ່ຈັ່ງນັ້ນ ຈົນອອກໄປບໍ່ໄດ້ແລ້ວ ກໍຈຳເປັນເນາະ ໄດ້ສ້າງກະທ່ອມນອນຢູ່ປ່າຄົນດຽວຄືນນັ້ນນະເນາະ. ແລ້ວກໍຕື່ນມາ ຕື່ນເຊົ້າມາປະມານ 8 ໂມງ ຂ້ອຍກໍຕື່ນເນາະ ປູເມືອມາ 8 ໂມງ ແລ້ວກໍຕື່ນມາກໍຫາທາງ ເອົ້າ ສຸດທ້າຍແມ່ນຈຸດທີ່ຂ້ອຍນອນແມ່ນເປັນເສັ້ນທາງຜ່ານໄປອອກໄປຕູບເນາະ. ແຕ່ວ່າກາງຄືນນີ້ ຂ້ອຍຕ້ອງບອກແລ້ວວ່າບໍ່ເຫັນອີ່ຫຍັງ ແລ້ວກໍບໍ່ຮູ້ວ່າມັນອອກໄປທາງໃດນະ. ກໍອັນນີ້ກໍເລື່ອງແປກຄືກັນ ເພາະວ່າເປັນຄັ້ງແລກເລີຍທີ່ຫຼົງທາງເນາະ ທັງໆທີ່ເປັນພື້ນທີ່ທີ່ຂ້ອຍຄຸ້ນເຄີຍມາຕະຫຼອດ ແລ້ວກໍເຄີຍຢຽບໄປໆມາໆຕະຫຼອດນະ. ຕື່ນເຊົ້າມາຈຶ່ງເຫັນວ່າເສັ້ນທາງທີ່ຂ້ອຍ ຈຸດທີ່ຂ້ອຍນອນຢູ່ຫັ້ນຈະເປັນເສັ້ນທາງທີ່ຜ່ານອອກໄປຕູບເນາະ. ໄລຍະທາງຈາກຈຸດທີ່ຂ້ອຍນອນ ຢ່າງທີ່ບອກໄປເນາະ ປະມານ 200-300 ແມັດຊື່ໆ. ຂ້ອຍອອກໄປ ແລ້ວກໍໄປເລົ່າເລື່ອງນີ້ແຫຼະສູ່ພໍ່ ສູ່ອ້າຍເຂີຍ ສູ່ນ້າບ່າວເຂົາຟັງ ວ່າເປັນຫຍັງເວລາຂ້ອຍຕອບ ເວລາຂ້ອຍຮ້ອງມື້ຄືນນີ້ຄືບໍ່ຕອບ. ເຂົາບອກວ່າບໍ່ມີຜູ້ໃດໄດ້ຍິນເນາະ ທັງໆທີ່ຢູ່ໃກ້ໆກັນນະ ຂ້ອຍໄດ້ຍິນສຽງເຂົາລົມກັນນະ ແຕ່ວ່າຂ້ອຍແຮກໃສ່ເນາະ ກໍບໍ່ມີຜູ້ໃດໄດ້ຍິນເນາະ. ເຂົາກໍວ່າບໍ່ໄດ້ຍິນ ບໍ່ໄດ້ຍິນຂ້ອຍຮ້ອງ ແລ້ວເຂົາກໍພະຍາຍາມຕາມຫາຂ້ອຍເດ້ ຕາມຫາເສັ້ນທາງທີ່ຂ້ອຍໄປແຕ່ຕອນແລງນະ ຕາມໄປຕາມໄປກໍບໍ່ເຫັນ ເຂົາກໍຍອມເນາະ ຍອມ ເຂົາກໍເລີຍນອນຢູ່ຫັ້ນ ຖ້າຂ້ອຍຢູ່ຫັ້ນເນາະ. ແລ້ວກໍກັບໄປກໍເລົ່າໃຫ້ຟັງ ເຂົາກໍ ໂອ້ ຕ່າງຄົນຕ່າງຂົນໜາວລຸກເນາະ. ຂ້ອຍຈຶ່ງເວົ້າວ່າໜ້າຈະມີເຄືອເຂົາຫຼົງຢູ່ໃນຈຸດທີ່ຂ້ອຍໄປປ່າມື້ນັ້ນເນາະ ມັນຈຶ່ງຫຼົງນະ. ເພາະວ່າຕັ້ງແຕ່ເກີດມາກໍບໍ່ເຄີຍເປັນນັ້ນຈັກເທື່ອ ຄັ້ງແລກເລີຍເນາະ. ອັນນັ້ນຜ່ານໄປແລ້ວ ອັນທີໜຶ່ງເນາະ. ແລ້ວກໍຕອນແລງ ອັນນັ້ນຂ້ອຍຫຼົງກາງຄືນແລ້ວ ແລ້ວກໍຕອນແລງຂອງມື້ຕໍ່ມາເນາະ ມື້ທີ່ຂ້ອຍກັບມາຕອນເຊົ້າເດ້ ແລ້ວກໍຕອນແລງໄປຕໍ່ເນາະ ຄິດວ່າ ເອີ ໜ້າຈະຫຼົງ ຈະຫຼົງໄປທຳມະດານະ. ຄືໄປຕອນແລງອີກກໍຍັງຫຼົງອີກຄືເກົ່ານະ. ຄືຕອນແລງນີ້ຂ້ອຍບໍ່ໄດ້ໄປຄົນດຽວເນາະ ໄປນຳກັນ ມີອ້າຍເຂີຍສອງຄົນ ແລ້ວມີຂ້ອຍໄປນຳກັນສາມຄົນເນາະ ແຕ່ວ່າແຍກທາງກັນຢູ່ໄລຍະໃກ້ໆກັນ ກໍບໍ່ໄກກັນເນາະ. ກໍໄປກໍຫຼົງຄືເກົ່າເນາະ ຊິອອກມາຕູບກໍຍັງຫຼົງຄືເກົ່ານະ ຈັກເປັນແມ່ນຫຍັງບໍ່ຈັກເນາະ. ມື້ນັ້ນແລ້ວກໍມັນຫຼົງແບບນັ້ນ ແລ້ວກໍຂ້ອຍກໍບໍ່ອອກໄປໃສແຫຼະ ຂ້ອຍກໍຊິຖ້າຢູ່ເສັ້ນທາງເນາະ ເພາະວ່າໄດ້ຍິນສຽງປືນຂອງອ້າຍເຂີຍເຂົາຍັງບໍ່ທັນອອກມາເທື່ອ. ຂ້ອຍກໍເລີຍວ່ານອນຖ້າຢູ່ເສັ້ນທາງຈົນກວ່າເຂົາອອກມາເນາະ ຈຶ່ງກັບໄປ. ຕັ້ງແຕ່ມື້ນັ້ນມາແລ້ວກໍປ່າແຫ່ງນັ້ນບໍ່ໄດ້ໄປຈັກບາດເລີຍ. ຄົບຮອບ 2 ປີແລ້ວທຸກຄົນ. ເປັນປ່າບ່ອນທີ່ຄົນໜ້າຈະເຄີຍຖ່າຍຄລິບແລ້ວແຫຼະ ເປັນບ່ອນທີ່ຂ້ອຍວ່າຂ້ອຍຊິສ້າງໂຮມສະເຕແມ່ນຫຍັງໃຫ້ຄົນມາພັກນະ. ຕັ້ງແຕ່ເຈີອັນເຫດການແບບນັ້ນແລ້ວກໍບໍ່ໄດ້ໄປອີກເລີຍເນາະ ມັນເນາະ. ຜ່ານໄປແລ້ວອີກເລື່ອງໜຶ່ງແລ້ວ ແລ້ວກໍອີກເລື່ອງແປກໆ ອີກເລື່ອງໜຶ່ງທີ່ເຄີຍເຈີມາກັບຕົວເນາະ ຄືເມື່ອປີທີ່ແລ້ວນີ້ແຫຼະເນາະ ເຂົ້າໄປປ່າ ເຂົ້າໄປປ່ານຳກັນ ແລ້ວກໍໄປນຳຕາກ້ອງເນາະ ຕາກ້ອງທີ່ຖ່າຍຢູ່ ນະຕອນນີ້ແຫຼະ. ຄືແລ້ວກໍຂ້ອຍຫັ້ນແຍກທາງໄປຫາວ່າຊິໄປຍິງນົກເຂົາຂຽວເນາະ ໄດ້ຍິນສຽງນົກເຂົາຂຽວຮ້ອງຢູ່ໃກ້ຊຸມໄມ້ໄຜ່ນະ ກໍເລີຍວ່າບອກໃຫ້ຕາກ້ອງນັ່ງຖ້າຢູ່ຫັ້ນ ແລ້ວຄ່ອຍໄປເນາະ. ໄປແປັບດຽວປະມານ 20 ນາທີກັບມາ ເອົ້າ ຊອກຕາກ້ອງບໍ່ເຫັນເນາະ ຊອກແນວໃດກໍບໍ່ເຫັນເນາະ ຮ້ອງແທ້ຮ້ອງວ່າເນາະ. ຈຸດທີ່ຕາກ້ອງຢູ່ນີ້ ຢູ່ປະມານນີ້ເນາະ ແລ້ວກໍຂ້ອຍກໍມາຢູ່ຕາມນີ້ແຫຼະ ຫ່າງກັນປະມານ 3 ແມັດຊື່ໆນະ ຮ້ອງບໍ່ຕອບເນາະ ຮ້ອງບໍ່ຕອບ. ຮູ້ສຶກວ່າແບບແປກໆນະ ແບບຮູ້ສຶກແບບຂົນໜາວລຸກຈັ່ງໃດບໍ່ຮູ້ເນາະ. ບໍ່ແມ່ນວ່າຮ້ອງທຳມະດາເດ້ ແບບເອີ້ນແຮງໆເນາະ ເອີ້ນແຮງໆປະມານ 3 ນາທີ ຫຼືວ່າ 4 ນາທີໄດ້ເນາະ ຂ້ອຍກໍຮ້ອງຢູ່ຫັ້ນແຫຼະ ບໍ່ມີສຽງຕອບເນາະ. ແລ້ວກໍຂ້ອຍກໍບໍ່ມີໄຟສາຍແມ່ນຫຍັງ ເພາະວ່າໄຟສາຍແມ່ນຫຍັງຢູ່ນຳຕາກ້ອງໝົດເນາະ ເພາະວ່າຂ້ອຍໄປຕອນແລງນະ ແລ້ວກໍຕອນຂ້ອຍກັບມາມັນຄ່ຳແລ້ວ ບາດນີ້ບໍ່ມີໄຟສາຍ ບໍ່ມີແມ່ນຫຍັງເລີຍ. ແລ້ວກໍຂ້ອຍກໍຕົກໃຈເນາະ ຄິດວ່າຕາກ້ອງກັບໄປປະນະ ກັບໄປຢູ່ຈຸດທີ່ເຮົາ ເວລາເຂົ້າປ່ານີ້ເຮົາຈະມີຈຸດທີ່ເຮົາພັກຕະຫຼອດເນາະ. ຄິດວ່າຕາກ້ອງຊິກັບໄປຖ້າຢູ່ພຸ້ນ ຢູ່ພຸ້ນພຸ້ນເນາະ. ຂ້ອຍກໍອອກໄປແຫຼະ ແລ່ນໄປຕາມຮຸ່ນນ້ຳຫ້ວຍເນາະ ງົມໆໄປ ເພາະວ່າບໍ່ມີໄຟສາຍເດ້ ກາງຄືນຄ່ຳແລ້ວ ງົມໆໄປ ແລ້ວໄປຮອດຈຸດທີ່ເຮົາເຄີຍພັກຕະຫຼອດກໍບໍ່ເຫັນເນາະ ຮ້ອງກໍບໍ່ຢູ່. ດຽວນີ້ບໍ່ຮູ້ວ່າຕາກ້ອງຊິກັບໄປປະບໍ່ເນາະ. ແລ້ວໂດຍທົ່ວໄປແລ້ວຕາກ້ອງກໍເປັນຄົນຂີ້ຢ້ານຢູ່ແລ້ວນະ ບໍ່ກ້າກັບໄປຄົນດຽວເນາະ. ບາດນີ້ບໍ່ຮູ້ທາງຊິເຮັດ ແລ້ວກໍເອົາປືນເນາະ ຍິງຂຶ້ນຟ້າ ເອົາປືນຍິງຂຶ້ນຟ້າ ແລ້ວກໍຮ້ອງ ຮ້ອງອີກເທື່ອໜຶ່ງເບິ່ງເນາະ. ສຸດທ້າຍຕາກ້ອງກໍຕອບມາ ສະຫຼຸບວ່າຕາກ້ອງຢູ່ບ່ອນເກົ່າ ແຕ່ວ່າຕອນຢູ່ໃກ້ໆກັນ ຫ່າງກັນປະມານ 2-3 ແມັດນີ້ ຮ້ອງບໍ່ໄດ້ຍິນເນາະ. ແຕ່ວ່າຂ້ອຍກັບໄປຫ່າງກັນປະມານ 1 ກິໂລ ຂ້ອຍຮ້ອງໄປ ລາວຂານຕອບມາເນາະ. ອັນນີ້ກໍເປັນເລື່ອງແປກອີກໜຶ່ງ. ແລ້ວກໍຫຼັງຈາກທີ່ຕາກ້ອງກັບມາຮອດບ່ອນທີ່ຂ້ອຍຢູ່ເນາະ ຂ້ອຍຖາມວ່າໄປໃສ ລາວວ່າຢູ່ບ່ອນເກົ່າເນາະ ກໍ່ໄຟອີກ ແຕ່ວ່າຂ້ອຍບໍ່ເຫັນເນາະ. ອັນນີ້ກໍເປັນ ຈັກວ່າແມ່ນຫຍັງ ເຂົາວ່າຜີບັງຕາປະມານນີ້ແຫຼະທຸກຄົນນະ. ທັງໆທີ່ຕາກ້ອງກໍຢູ່ບ່ອນເກົ່ານະ ແຕ່ວ່າຂ້ອຍຊອກບໍ່ເຫັນເນາະ ແລ້ວກໍຕາກ້ອງກໍບໍ່ຕອບ. ບາດນີ້ຂ້ອຍຫ່າງໄປປະມານ 1 ກິໂລ ຂ້ອຍຮ້ອງ ຫຼັງຈາກທີ່ຂ້ອຍຍິງປືນເນາະ ລາວພັດຕອບມານະ. ອັນນີ້ກໍເປັນເລື່ອງແປກໆທີ່ສອງເລື່ອງເນາະ ທີ່ຂ້ອຍເຄີຍເຈີມາຕັ້ງແຕ່ເດີນປ່າມາຕະຫຼອດ ເກືອບວ່າເຄິ່ງຊີວິດແລ້ວທຸກຄົນ. ອັນນີ້ອີກສອງເລື່ອງເນາະ ທີ່ເຄີຍເຈີກັບຕົວເນາະ. ເຫຼືອນັ້ນກໍມີແຕ່ໄດ້ຍິນຜູ້ອື່ນເລົ່າມາຊື່ໆວ່າເປັນແບບນີ້ແບບນັ້ນນະ. ແຕ່ວ່າເຄີຍເຈີມາກັບຕົວກໍສອງເລື່ອງນັ້ນແຫຼະ. ໂອ້ຍ ເມົາແຕ່ຝອຍ ໄຟໄໝ້ກົບ. ຄືຂ້ອຍເຊື່ອວ່າເວລາຢູ່ໃນປ່າເລິກແບບນີ້ນະ ໜ້າຈະມີພວກເຈົ້າຖິ່ນເຈົ້າຖານຂອງເພິ່ນຢູ່ແລ້ວ ແຕ່ວ່າເຮົາກໍບໍ່ໄດ້ມາກ້າວກ່າຍເນາະ ພຽງແຕ່ວ່າເຮົາມາ ບາງເທື່ອກໍມາສຳຫຼວດປ່າ ມາສຳຫຼວດສັດແປກໆ ແມ່ນຫຍັງ ບາງເທື່ອກໍມາຫາຢູ່ຫາກິນ ຈົກປູຈົກປາແບບນີ້ແຫຼະ ມາກິນເນາະ ເປັນກັນມາຂໍກິນເນາະ. ກ່ອນຊິເຂົ້າປ່າຕ້ອງໄດ້ຂໍອະນຸຍາດເດ້ທຸກຄົນເນາະ ຕາມຄວາມເຊື່ອຂອງຄົນບ້ານນອກບ້ານນາປະມານນີ້ແຫຼະທຸກຄົນ. ແລ້ວກໍເຊື່ອວ່າຈະມີເຄືອເຂົາຫຼົງເນາະ ຢູ່ໃນປ່າເລິກແບບນີ້ ແຕ່ວ່າບໍ່ຮູ້ວ່າເຄືອເຂົາຫຼົງໜ້າຕາເປັນແບບໃດ ບໍ່ເຄີຍເຫັນເນາະ ແຕ່ວ່າຂ້ອຍເຊື່ອວ່າມັນມີເນາະ. ໂອເຄ ອັນນີ້ກໍເປັນຄລິບບ້ານໆ ທຸກຄົນ ມາເລົ່າເລື່ອງແປກໆ ເວລາຢູ່ປ່າເນາະ ໃຫ້ທ່ານຜູ້ຊົມໄດ້ຟັງນຳກັນ. ຕອນນີ້ເຮົາປີ້ງກົບກິນກ່ອນ. ນີ້ ປີ້ງກົບຂອງເຮົາເນາະທຸກຄົນເນາະ ຮູ້ສຶກວ່າມັນສຸກແລ້ວແຫຼະ ບໍ່ແມ່ນສຸກແລ້ວ ເກີນສຸກແລ້ວ ຈົນໄໝ້ໝົດແລ້ວ. ໂອ້ ນີ້ເນາະ ເວລາເຂົ້າປ່ານີ້ ຂ້ອຍຍ່າງຕະຫຼອດເນາະ ຂ້ອຍເປັນຄົນຮັກທຳມະຊາດ ຮັກປ່າ ຮັກພູເຂົາແບບນີ້ແຫຼະ ແຕ່ວ່າຫຼາຍໆຄັ້ງເຮົາກໍປະຕິເສດບໍ່ໄດ້ວ່າເຮົາຊິບໍ່ກິນຂອງຈາກປ່ານະທຸກຄົນ. ຄືເຮົາກິນ ແຕ່ວ່າເຮົາສາມາດເລືອກກິນໄດ້ວ່າໂຕໃດຄວນກິນ ໂຕໃດບໍ່ຄວນກິນເນາະ. ຄືພວກນີ້ເຮົາກິນໄດ້ຢູ່ແລ້ວນະ ຖ້າເຮົາຫາກິນແບບນີ້ມັນບໍ່ມີວັນສູນພັນດອກ ມັນຈະສູນພັນກໍຕໍ່ເມື່ອເຂົາມາເອົາໄຟຟ້າຊອດບໍ່ ອັນນັ້ນແຫຼະຊິໝົດເນາະທຸກຄົນເນາະ. ເພາະສະນັ້ນຂໍໃຫ້ທຸກຄົນ ໄວລຸ້ນຍຸກໃໝ່ເນາະ ໃຫ້ມີຈິດໃຈ ຫຼືວ່າເຈົ້າກິດເຈົ້າການໃນການຮັກສາສິ່ງແວດລ້ອມ ນີ້ພວກນີ້ແຫຼະທຸກຄົນເນາະ. ຄືຂ້ອຍນີ້ ບໍ່ວ່າໜ້າກ້ອງ ຫຼືວ່າຫຼັງກ້ອງກໍ ຂ້ອຍບໍ່ສ້າງພາບເລີຍທຸກຄົນ. ບາງຄົນນີ້ບອກວ່າຕົວເອງເປັນນັກອະນຸລັກ ຕົວເອງເປັນເຮັດວຽກນຳ WCS ແມ່ນຫຍັງ ແຕ່ວ່າຫຼັງກ້ອງລະພວກເຈົ້າກິນອັນນີ້ອັນນັ້ນ ອັນນັ້ນກໍມັນບໍ່ດີຄືກັນເນາະ. ໜ້າກ້ອງຫຼັງກ້ອງຂ້ອຍຄືກັນນະທຸກຄົນເດີ ບໍ່ໄດ້ມີຫຍັງແປກເນາະ. ເປັນຄົນຄ່ອນຂ້າງຮັກທຳມະຊາດເລີຍແຫຼະທຸກຄົນ ຮັກທຳມະຊາດ ຮັກສັດ ແຕ່ວ່າຂ້ອຍຍ່າງຕະຫຼອດເນາະ ປະຕິເສດບໍ່ໄດ້ເລີຍວ່າບາງສິ່ງບາງຢ່າງທີ່ເຮົາກໍວ່າຊິບໍ່ກິນມັນນະ ຕ້ອງໄດ້ກິນຫັ້ນເນາະ. ຢູ່ບ້ານນອກບ້ານນາເດ້ ປະມານນີ້ແຫຼະ. ໂອເຄ ນັ້ນກໍຈະເປັນຄລິບບ້ານໆເນາະທຸກຄົນເນາະ. ເວລາເຂົ້າປ່າ ເຂົາກໍຈະກໍ່ໄຟແບບນີ້ແຫຼະ ເຮັດອາຫານກິນເນາະ. ແຊບ ກົບໝື່ນ ຫຼືວ່າກົບພູເຂົາ. FC ທ່ານໃດຢາກຮູ້ແມ່ນຫຍັງກໍສາມາດຄອມເມັນມາບອກໄດ້ເນາະ ອັນໃດທີ່ຂ້ອຍຮູ້ ແຕ່ວ່າຕ້ອງຖາມກ່ຽວກັບເລື່ອງປ່າ ເລື່ອງທຳມະຊາດເດີທຸກຄົນເດີ. ອັນໃດທີ່ຂ້ອຍຮູ້ຂ້ອຍຈະຕອບໃຫ້ເນາະ ອັນໃດທີ່ບໍ່ຮູ້ຂ້ອຍກໍຊິໄປຖາມຜູ້ອື່ນ ແລ້ວກໍຊິມາຕອບໃຫ້ ບໍ່ເປັນຫຍັງເນາະ. 12 ໂມງກາງຄືນຕອນນີ້ນະ. ໂອເຄ ໂອເຄ ທຸກຄົນ ຖ້າໃຜມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍນີ້ໄວ້ເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວກະ FC ທ່ານໃດທີ່ເຂົ້າມາໃໝ່ເນາະ ຢ່າລືມເນາະ ຖ້າບໍ່ເປັນການລົບກວນເນາະ ກະລຸນາຊ່ວຍກົດຕິດຕາມໃຫ້ແດ່ເນາະ ເພື່ອເວລາຂ້ອຍລົງຄລິບໃໝ່ໆນະ ມັນຈະໄດ້ແຈ້ງເຕືອນ ແລ້ວກໍຈະໄດ້ເບິ່ງກ່ອນໝູ່ເນາະ. ຮູ້ສຶກວ່າມື້ນີ້ຫຼິ້ນພັນກັນແລ້ວ. ໂອເຄ ເຈີກັນໃໝ່ໃນຄລິບໜ້າເນາະ. ສະບາຍດີ.